ຂ້າພະເຈົ້າ ອຸດົມ ວົງໄກສອນ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 11 ແຂວງບໍລິຄຳໄຊ ຂໍອະນຸຍາດປະກອບຄຳເຫັນຕໍ່ພາກຕີລາຄາບົດລາຍງານຂອງລັດຖະບານ ເປັນຕົ້ນແມ່ນການແກ້ໄຂບັນຫາເຄັ່ງຮ້ອນທີ່ປະເທດພວກເຮົາກຳລັງປະເຊີນຢູ່. ເຫັນວ່າລັດຖະບານແກ້ໄຂກໍຍັງມີລັກສະນະຊັກຊ້າ ບໍ່ຮູ້ວ່າຈະແກ້ໄຂຮອດມື້ໃດເນາະ ບໍ່ມີກຳນົດເວລາ. ເຊິ່ງໃນທິດທາງແຜນການຂອງລັດຖະບານທີ່ຈະກຳນົດ 6 ເດືອນ ກໍບໍ່ມີກຳນົດເວລາວ່າຈະແກ້ອັນໃດໄດ້ ອັນໃດບໍ່ໄດ້ເນາະ. ຂອດຈັດຕັ້ງປະຕິບັດຕົວຈິງ, ການຄຸ້ມຄອງ, ການປະຕິບັດມາດຕະການຕ່າງໆ ບາງດ້ານນັ້ນ ຖືວ່າຍັງເຮັດບໍ່ທັນໄດ້ ປະສິດທິພາບ, ປະສິດທິຜົນກໍຍັງບໍ່ສູງ. ພ້ອມກັນນັ້ນ ກໍຍັງມີການລະເມີດລະບຽບກົດໝາຍ ແລະ ຍັງຂາດ ເອີ້ນວ່າບໍ່ທັນເດັດຂາດໃນການແກ້ໄຂບັນຫາ, ຍັງມີການສວຍໃຊ້ໜ້າທີ່ຕຳແໜ່ງເນາະ. ຜ່ານມາຢູ່ກອງປະຊຸມຍົກສູງກໍມີຂໍ້ຄົງຄ້າງໜຶ່ງ, ແຕ່ວ່າຢູ່ໃນບົດລາຍງານຂອງທ່ານນາຍົກມື້ນີ້ພັດບໍ່ມີເນາະ. ມີການສໍ້ລາດບັງຫຼວງຢູ່ຫຼາຍລະດັບເນາະ, ຕາມບົດລາຍງານຂອງອົງການກວດກາແຫ່ງລັດໄດ້ລາຍງານແຕ່ລະປີ, ພວກເຮົາຖືວ່າຜົນເສຍຫາຍຫຼາຍພັນຕື້ຕໍ່ປີ. ແຕ່ພວກເຮົາກໍຍັງບໍ່ສາມາດນຳເອົາບຸກຄົນ, ກຸ່ມຄົນທີ່ກະທຳຜິດດັ່ງກ່າວມາລົງໂທດຕາມກົດໝາຍໄດ້, ເຊິ່ງມັນໄດ້ສ້າງຜົນກະທົບຕໍ່ການພັດທະນາເສດຖະກິດສັງຄົມແຫ່ງຊາດ, ສ້າງຄວາມຫຍຸ້ງຍາກ, ສ້າງຄວາມຝືດເຄືອງຕໍ່ການດຳລົງຊີວິດຂອງພະນັກງານທະຫານຕຳຫຼວດ, ພໍ່ແມ່ປະຊາຊົນບັນດາເຜົ່າ. ຕໍ່ກັບບັນຫາດັ່ງກ່າວນີ້, ຂ້າພະເຈົ້າສະເໜີລັດຖະບານຕ້ອງຈິງຈັງຈິງໃຈໃນການ ແລະ ເດັດຂາດໃນການແກ້ໄຂບັນຫາເຄັ່ງຮ້ອນທີ່ປະເທດຊາດພວກເຮົາພວມປະເຊີນຢູ່ ເປັນຕົ້ນແມ່ນຕໍ່ກັບນິຕິກຳ ແລະ ມາດຕະການຕ່າງໆ ທີ່ໄດ້ກຳນົດອອກມາຫຼາຍສະບັບໃນການແກ້ໄຂບັນຫາດັ່ງກ່າວນັ້ນ, ແຕ່ລະກະຊວງທ້ອງຖິ່ນຕ້ອງນຳໄປຜັນຂະຫຍາຍເປັນມາດຕະການອັນສະເພາະຂອງແຕ່ລະກະຊວງ ໃຫ້ມີກຳນົດຊັດເຈນ, ທ່ານ ຊິແກ້ຮອດມື້ໃດ, 1 ເດືອນຊິແກ້ອັນໃດ, 2 ເດືອນຊິແກ້ອັນໃດ, 3 ເດືອນ, 1 ປີຊິແກ້ອັນໃດ, ໃຫ້ຂາດໂຕ, ອັນໃດແກ້ກ່ອນ, ອັນໃດແກ້ນຳຫຼັງ, ອັນໃດແກ້ໄປພ້ອມໆກັນ, ມາດຕະການໃດທີ່ບໍ່ແທດເໝາະ, ພວກເຮົາຕ້ອງປັບປຸງໃຫ້ສອດຄ່ອງກັບສະພາບປັດຈຸບັນທີ່ມີການປ່ຽນແປງໄປຕະຫຼອດເວລາ. ບັນຫາໃດຄາຢູ່ກະຊວງໃດອົງການໃດ, ກະຊວງນັ້ນອົງການນັ້ນຕ້ອງມີຄວາມຮັບຜິດຊອບແກ້ໄຂໃຫ້ຂາດໂຕ. ສອງ, ລັດຖະບານຕ້ອງຈິງໃຈຈິງຈັງ ແລະ ເດັດຂາດຕໍ່ຜູ້ທີ່ຈົງໃຈລະເມີດລະບຽບການກົດໝາຍ, ກໍຄືມາດຕະການຕ່າງໆທີ່ໄດ້ກຳນົດໄວ້ເພື່ອແກ້ໄຂວິກິດ ແລະ ບັນຫາເຄັ່ງຮ້ອນທີ່ພວກເຮົາກຳລັງປະເຊີນຢູ່ປັດຈຸບັນ. ພວກເຮົາບໍ່ຄວນປະປ່ອຍໃຫ້ການກະທຳຂອງບຸກຄົນໃດໜຶ່ງ, ກຸ່ມຄົນໃດໜຶ່ງ ມາທຳລາຍຜົນປະໂຫຍດລວມຂອງຊາດ. ບັນຫາທີ່ພວກເຮົາປະເຊີນຢູ່ໃນປັດຈຸບັນນີ້ ກໍປຽບເໝືອນພວກເຮົາກຳລັງເຂົ້າສູ່ສະໜາມຮົບ. ຖ້າພວກເຮົາບໍ່ຊີ້ນຳບັນຊາ, ບໍ່ຮ່ວມແຮງຮ່ວມໃຈປະຕິບັດເດັດຂາດເຂັ້ມງວດໃນການປະຕິບັດລະບຽບວິໄນແລ້ວ, ພວກເຮົາກໍຈະປະລາໄຊ. ສາມ, ຮຽກຮ້ອງໃຫ້ລັດຖະບານ ແລະ ອົງການກ່ຽວຂ້ອງ ຕ້ອງນຳໃຊ້ມາດຕະການຢ່າງເດັດຂາດຕໍ່ພະນັກງານທຸກຂັ້ນທີ່ສວຍໃຊ້ໜ້າທີ່ຕຳແໜ່ງສໍ້ລາດບັງຫຼວງ ເພື່ອຫາຜົນປະໂຫຍດສ່ວນຕົວ, ກຸ່ມກ້ອນ, ພັກພວກ, ລວມທັງບຸກຄົນ, ນິຕິບຸກຄົນທີ່ສ້າງຜົນເສຍຫາຍຕໍ່ປະເທດຊາດບ້ານເມືອງ ເພື່ອນຳມາລົງໂທດຕາມຂະບວນການຍຸຕິທຳຢ່າງຈິງຈັງ ແລະ ເກັບກູ້ຜົນເສຍຫາຍທັງໝົດກັບຄືນ, ເພາະຜົນເສຍຫາຍຈາກການສໍ້ລາດບັງຫຼວງນີ້ແມ່ນມາກມາຍມະຫາສານ. ບັນດາທ່ານ, ຜ່ານມາພວກເຮົາກໍໄດ້ອອກຫຼາຍນິຕິກຳແລ້ວ, ແຕ່ຂອດຈັດຕັ້ງປະຕິບັດແມ່ນເຮັດບໍ່ທັນໄດ້. ຍ້ອນຫຍັງ? ຍ້ອນເປັນນຳຄົນ. ສະນັ້ນພວກເຮົາຕ້ອງແກ້ຄົນ. ຂ້າພະເຈົ້າເຫັນດີ ແລະ ສະໜັບສະໜູນທີ່ສຸດ ທີ່ຢາກສະເໜີນຳເອົາບັນຫາການແກ້ໄຂການສໍ້ລາດບັງຫຼວງນີ້ເປັນວາລະແຫ່ງຊາດ. ເປັນຫຍັງຈຶ່ງວ່າແນວນີ້? ຍ້ອນວ່າພວກເຮົາປະຕິບັດກົດໝາຍບໍ່ໄດ້, ທ່ານ, ຈຶ່ງຢາກຍົກໂຕນີ້ເປັນວາລະແຫ່ງຊາດຕື່ມ ເພື່ອກະຕຸ້ນ ເພື່ອກະຕຸກຊຸກຍູ້ໃຫ້ການຈັດຕັ້ງປະຕິບັດວຽກງານດັ່ງກ່າວນີ້ ໃຫ້ມັນສາມາດຈັດຕັ້ງປະຕິບັດໄດ້. ຖ້າພວກເຮົາບໍ່ແກ້ໄຂບັນຫາການສໍ້ລາດບັງຫຼວງ ຫຼືວ່າແກ້ບໍ່ໄດ້, ພວກເຮົາຍັງຈະຢູ່ຫ່າງໄກກັບຄຳວ່າພັດທະນາ. ເບິ່ງບົດຮຽນຂອງປະເທດເພື່ອນມິດໃກ້ຄຽງພວກເຮົາ, ເພິ່ນເອົາຈິງເອົາຈັງແທ້ໆຕໍ່ການແກ້ໄຂການສໍ້ລາດບັງຫຼວງນີ້. ປະເທດເພິ່ນພັດທະນາບໍ່? ຂໍຕັ້ງເປັນຂໍ້ຄິດ ແລະກະຂໍໃຫ້ບັນດາທ່ານພິຈາລະນາເອງ. ສຸດທ້າຍຂໍສະເໜີລັດຖະບານໄດ້ຄົ້ນຄວ້າເພີ່ມເງິນເດືອນ ຫຼື ຖ້າເພີ່ມເງິນເດືອນບໍ່ໄດ້ ກໍສະເໜີເພີ່ມເງິນອຸດໜູນໃຫ້ແກ່ພະນັກງານ, ທະຫານ, ຕຳຫຼວດ, ກຳມະກອນ, ລວມເຖິງນາຍບ້ານໃນຂອບເຂດທົ່ວປະເທດ. ນາຍບ້ານນີ້ກໍໜັກໜ່ວງຫຼາຍ, ເຮັດໜ້າທີ່ໜັກ, ໃຜລົງໄປກໍໄປຫານາຍບ້ານຫັ້ນເນາະ. ຈັ່ງຊັ້ນແຫຼະ ເງິນເດືອນ, ເງິນອຸດໜູນມີແຕ່ 300,000, 350,000 ນີ້ບໍ່ສາມາດຢູ່ໄດ້ ບັນດາທ່ານ. ຈັກໜ້ອຍເມຍກໍຊິປະເນາະ, ຫຼາຍໆ ຂ້າພະເຈົ້າກໍເຫັນແລ້ວເດ້ເນາະ, ເຮັດແຕ່ວຽກບ້ານຫຼາຍເນາະ, ເຮັດແຕ່ວຽກລວມຫຼາຍ, ວຽກເຮືອນວຽກຊານ ວຽກຄອບຄົວບໍ່ໄດ້ເນາະ. ອັນນີ້ຄວນພິຈາລະນາເນາະ, ເພາະວ່າພວກເຮົາມາເບິ່ງແລ້ວ ດັດຊະນີເງິນເດືອນພວກເຮົານີ້ນະ 5 ປີ ຂ້າພະເຈົ້າເຫັນວ່າຕັ້ງແຕ່ 2017 ນີ້ 7,200, 2022 7,350 ຫຼາຍປີແລ້ວ ບັນດາທ່ານ, ບໍ່ທັນສະພາບ. ຄ່າຄອງຊີບເພີ່ມຂຶ້ນຫຼາຍ, ເພີ່ມຂຶ້ນທຸກມື້ເນາະ. ພວກເຮົາຈະຮັກສາອັນນີ້ໄວ້ ຖືວ່າບໍ່ສາມາດຢູ່ໄດ້. ຈັ່ງຊັ້ນຈັກໜ້ອຍພະນັກງານຜູ້ທີ່ດີ ຜູ້ທີ່ເກັ່ງ ຊິໜີປະພວກເຮົາເບິດເດ້ເນາະ. ຂໍອະໄພເນາະ, ຄັນເວົ້າຄວາມເປັນຈິງແລ້ວມັນບໍ່ຢາກມ່ວນ, ແຕ່ວ່າຖ້າເວົ້າມ່ວນແລ້ວພັດບໍ່ຢາກຖືກຄວາມເປັນຈິງ. ຂ້າພະເຈົ້າຢາກ ຂ້າພະເຈົ້າ ຄຳປະສິດ ເທບວົງສາ ສະມາຊິກສະພາແຫ່ງຊາດຈາກເຂດທີ 16 ແຂວງເຊກອງ ຂໍອະນຸຍາດປະກອບຄຳເຫັນກ່ຽວກັບບົດລາຍງານການປະຕິບັດແຜນການພັດທະນາເສດຖະກິດສັງຄົມຂອງທ່ານນາຍົກ, ໂດຍສະເພາະແມ່ນບັນຫາການເງິນເຟີ້, ສິນຄ້າລາຄາແພງ ແລະກະການສົ່ງເສີມການຜະລິດທົດແທນການນຳເຂົ້າຫັ້ນ ແລະຄຸນນະພາບການສຶກສາ ແລະການປະຢັດ. ຂ້າພະເຈົ້າຈະເລີ່ມຈາກບັນຫາເງິນເຟີ້ ແລະລາຄາສູງ. ການກະທົບຈາກສະພາບຂອງໂລກ ບໍ່ວ່າສົງຄາມ ຫຼືວ່ານ້ຳມັນແພງຫັ້ນ ມັນກະເຮັດໃຫ້ລາຄາສິນຄ້າສູງຂຶ້ນເນາະ. ໃນປັດຈຸບັນຫັ້ນ ບັນຫານີ້ມັນກະບໍ່ແມ່ນເກີດກັບປະເທດເຮົາເທົ່ານັ້ນ, ທົ່ວໂລກເກີດໝົດເນາະ, ບໍ່ວ່າປະເທດທີ່ເປັນປະເທດມະຫາອຳນາດ ແລະກະເພື່ອນບ້ານເຮົາ ມັນກະເກີດເປັນເລື່ອງປົກກະຕິເນາະ. ແຕ່ວ່າຂ້າພະເຈົ້າສັງເກດເບິ່ງບາງສິນຄ້າທີ່ເຮົານຳເຂົ້າເນາະ, ໂດຍສະເພາະທຸລຽນຈາກເພື່ອນບ້ານເຮົານີ້ ແຕ່ກະຍັງຂາຍລາຄາຍັງຖືກກວ່າຢູ່ພຸ້ນ. ກະນີ້ມີຂໍ້ສົງໄສຢ່າງໜຶ່ງ. ແຕ່ວ່າບາງສິນຄ້າຄືປະເພດຊີ້ນໝູ ຊີ້ນໄກ່ ທີ່ເຮົາຜະລິດພາຍໃນຫັ້ນ ພັດຖືກກວ່າຢູ່ເພື່ອນບ້ານເຮົາເນາະ. ໂຕບັນຫານີ້ເຮົາກໍຕ້ອງມາເບິ່ງຄືນວ່າມັນແພງກວ່າກັນຈັ່ງໃດແນວໃດ, ເຮົາກໍຕ້ອງສັງຊາເພື່ອນບ້ານ ແລະກໍອ້ອມຂ້າງເຮົາຄືກັນ. ແຕ່ວ່າຂໍ້ໄດ້ປຽບຂອງປະເທດເຂົາຫັ້ນ ແມ່ນເຖິງວ່າລາຄາສູງ ແຕ່ວ່າລາຍຮັບເຂົາ ຄ່າແຮງເຂົາກໍສູງຕາມເນາະ. ເຂົາກໍບໍ່ໄດ້ມີບັນຫາ ເພາະວ່າລາຍຮັບເຂົາກໍສູງຂຶ້ນ, ເຂົາກໍຈ່າຍໄປຕາມປົກກະຕິ, ກົນໄກມັນກໍເປັນແບບນັ້ນ. ແຕ່ມັນທຽບໃສ່ບ້ານເຮົາເດ, ລາຄາສູງຢູ່ ແຕ່ວ່າເງິນເດືອນຍັງຄືເກົ່າ, ລາຍຮັບກໍຄືເກົ່າ. ອັນນີ້ແມ່ນບັນຫາທີ່ເຮົາຕ້ອງເບິ່ງເນາະ. ເຮົາມາເບິ່ງເລື່ອງບັນຫາເງິນເຟີ້. ບັນຫາເງິນເຟີ້ນີ້ເຂົາບໍ່ມີເນາະ, ບໍ່ມີບັນຫາໜັກຄືເຮົາເນາະ. ເພາະເຂົາໃຊ້ເງິນສະກຸນດຽວເນາະ. ແມ່ນຢູ່ດອກ ພວກເຮົາລົນນະລົງໃຊ້ສະກຸນເງິນກີບສະກຸນດຽວຄືກັນເນາະ, ແຕ່ຕົວຈິງເດ້ ມັນແມ່ນແນວນັ້ນແທ້ບໍ່? ພວກທ່ານລອງຂີ່ລົດນີ້ໃກ້ໆນີ້ ລົງຈາກຮ່ອມນີ້ ປ້າຍໂຄສະນາບັກໃຫຍ່ເລີຍ, ປ້າຍລົດຂາຍລົດ ຂຽນເປັນເງິນໂດລາ. ມັນແມ່ນຫຍັງເນາະ? ໜ່ວຍງານກ່ຽວຂ້ອງບໍ່ໄດ້ຕິ ບໍ່ໄດ້ຊົມກັນເລີຍເນາະ. ເຮົານີ້ພະຍາຍາມປິດຮ້ານແລກປ່ຽນ, ປິດກັນໝົດ, ປິດຊ່ອງທາງການແລກປ່ຽນ, ແຕ່ພວກເຮົາອະນຸຍາດໃຫ້ທຸກຄົນນັ້ນເປີດສາມບັນຊີສະກຸນເງິນ ກີບ, ໂດລາ, ບາດ, ເຊິ່ງປະເທດເຂົາບໍ່ໄດ້ເຮັດແບບນີ້. ປະເທດເຮົາສະກຸນເງິນດຽວ, ຄຸ້ມຄອງງ່າຍ, ເຂົ້າງ່າຍເນາະ. ອັນນີ້ພວກເຮົາກໍຕ້ອງເບິ່ງວ່າ ການແກ້ໄຂຂອງເຮົາຫັ້ນ ມັນຖືກຂອດແລ້ວບໍ່ເນາະ? ອັນນີ້ແມ່ນເລື່ອງກ່ຽວກັບເງິນເຟີ້ຫັ້ນເນາະ. ໃນເມື່ອທຸກຢ່າງແພງຂຶ້ນ, ສິນຄ້າກໍແພງຂຶ້ນເນາະ, ບໍ່ສາມາດແກ້ໄຂໄດ້. ພວກເຮົາສາມາດເວົ້າໄດ້ວ່າບໍ່ສາມາດແກ້ໄຂໄດ້ໃນປັດຈຸບັນ ແລະ ສາມາດເວົ້າໄດ້ອີກວ່າບໍ່ສາມາດແກ້ໄຂໄດ້ອີກໃນໄວໆນີ້ເນາະ. ຖ້າເປັນແນວນັ້ນແລ້ວ ເຮົາຈະເຮັດແນວໃດເນາະ? ຂ້າພະເຈົ້າສະເໜີວ່າແນວນີ້ເນາະ, ຢາກໃຫ້ລັດຖະບານຈັດແຄມເປນລົນນະລົງໃຫ້ປະຊາຊົນນີ້ມັກການປູກຝັງລ້ຽງສັດ. ໃຜມີດິນໜ້ອຍໆກໍປູກລ້ຽງກຸ້ມຕົວເອງຊະເນາະ. ໃຜມີດິນຫຼາຍໆ ມີເງື່ອນໄຂຫຼາຍຂຶ້ນກໍລ້ຽງຫຼາຍໆ ປູກຫຼາຍໆ ເຫຼືອກໍເອົາໄປຂາຍກັນເອງພາຍໃນ ໃຊ້ແຕ່ເງິນກີບກັນນີ້ແຫຼະເນາະ. ຄັນເຫຼືອຈຶ່ງຄ່ອຍວ່າກັນ. ເຮົາບໍ່ຕ້ອງໄປຄິດດອກວ່າເຮົາຊິສົ່ງອອກ ນຳສົ່ງອອກ. ເຮົາຊິຕາຍແລ້ວ ເຮົາບໍ່ຄິດ. ເຮົາຊິຄິດຮອດດວງດາວ ມັນກໍໄກເກີນຄວາມເປັນຈິງຫຼາຍນະ. ເຮົາຄິດວ່າແນວນັ້ນເດ້ເນາະ. ອັນນັ້ນມັນໄກກວ່າເຮົາໂພດ. ອັນນີ້ເຮົາເວົ້າເລື່ອງກ່ຽວກັບປາກທ້ອງປະຊາຊົນນະ, ເຮົາກໍຕ້ອງມາຄິດໃສ່ວ່າ ເຮັດຈັ່ງໃດເຮົາຈຶ່ງຄ່ອຍປູກອັນນີ້ແລກກັນ ຫຼືວ່າຂາຍກັນ ກຸ້ມຕົວເອງ ກໍຍັງບໍ່ໄດ້ເດືອດຮ້ອນເນາະ. ແຄມເປນແບບນີ້ນີ້ ລັດຖະບານເລີ່ມໄດ້ເລີຍ, ບໍ່ມີຄວາມສ່ຽງອີ່ຫຍັງອີກ. ລົນນະລົງ ປຸກລະດົມ ສ້າງໃຫ້ທຸກຄົນຕ້ອງເຮັດເນາະ, ຕ້ອງປູກ, ມັນກໍຊ່ວຍໄດ້. ບັນຫາທີສອງແມ່ນບັນຫາເລື່ອງການປັບປຸງຄຸນນະພາບການສຶກສາ. ຫຼາຍທ່ານກໍໄດ້ເວົ້າມາແລ້ວເນາະ. ຂ້າພະເຈົ້າສັງເກດເຫັນວ່າ ການສຶກສາເອງມັນບໍ່ໄດ້ມີບັນຫາ, ແຕ່ບັນຫານີ້ມັນມາເກີດຈາກເສດຖະກິດຂອງເຮົາ, ເລີຍເຮັດໃຫ້ການສຶກສາຫັ້ນ ມັນຕິດພັນກັບການສຶກສາ ກໍໄປມີບັນຫາໄປນຳເນາະ. ບັນຫານີ້ນະ ເຮົາຊິເອົາມາເປັນວາລະແຫ່ງຊາດບໍ່ ກໍແລ້ວແຕ່ເນາະ ວ່າທຸກທ່ານເຫັນວ່າແນວໃດເນາະ. ແຕ່ຂ້າພະເຈົ້າຄິດວ່າ ເອົາໂຕທຳອິດກ່ອນໄດ້ບໍ່ ກ່ຽວກັບເສດຖະກິດນີ້ເນາະ. ເພາະວ່າເສດຖະກິດດີ ການສຶກສາກໍຊິດີ. ເພາະວ່າບັນຫາການສຶກສານີ້ນະ ທີ່ຄົນຮຽນຢູ່ມັດທະຍົມແລ້ວບໍ່ໄປມະຫາໄລນີ້ ມັນບໍ່ໄດ້ແມ່ນເກີດຢູ່ບ້ານເຮົາເດ້. ຢູ່ຍີ່ປຸ່ນນີ້ ເຂົາເຮັດແນວນັ້ນເກືອບໝົດແລ້ວດຽວນີ້. ເພາະວ່າເຂົາຄິດວ່າ ຄັນເຂົາຈົບມາ ເຂົາໄປເຮັດວຽກເລີຍຫັ້ນ ຈົບມັດທະຍົມນີ້ ເງິນເດືອນເຂົາກໍເທົ່າກັບຄົນທີ່ຮຽນມະຫາໄລຈົບມາ. ເຂົາເປັນຫຍັງເຂົາຈຶ່ງຕ້ອງຮຽນຕໍ່ອີກ? ອັນນີ້ແມ່ນເຂົາຄິດແນວນັ້ນ. ແລະ ອີກຢ່າງໜຶ່ງ ຂໍ້ດີ ຂໍ້ໄດ້ປຽບຂອງເຂົາຈະເປັນແນວນີ້. ຢູ່ບ້ານເຂົາມີລະບົບອອນລາຍ ເຮັດວຽກນຳ ຮຽນນຳເນາະ. ພວກເຮົາກໍຕ້ອງປະຕິຮູບ, ເຮົາຕ້ອງເບິ່ງ ປະຕິຮູບການສຶກສາ, ລະບົບການສິດການສອນຂອງເຮົາຄືນໃໝ່ໝົດ. ມັນຕ້ອງເລັ່ງແລ້ວ. ເຮົາຊິມາແກ້ວ່າຊິໃຫ້ນັກຮຽນເຂົ້າໄປຮຽນຄືນນັ້ນ, ຂ້າພະເຈົ້າບອກໂລດ ບໍ່ແມ່ນການແກ້. ເຮົາຕ້ອງເຫັນບັນຫາ, ເຮົາກໍເຫັນວິກິດຫັ້ນເປັນໂອກາດໄປເລີຍໂລດ. ປ່ຽນປະຕິຮູບແນວໃໝ່ເລີຍ ເພື່ອໃຫ້ການສຶກສາເຮົາມີທາງອອກ. ເພາະບາງຄົນນີ້ກໍຢາກຮຽນຢູ່ ແຕ່ກໍຢາກຫາເງິນຊ່ວຍພໍ່ຊ່ວຍແມ່ນຳ, ມັນເລີຍບໍ່ມີໂອກາດໄດ້ໄປຮຽນ. ອັນນີ້ແມ່ນພວກເຮົາບີບເຮົາເອງ ເຮັດໃຫ້ເຮົານີ້ບໍ່ມີໂອກາດໃຫ້ລູກຫຼານເຮົາໄດ້ມີຄວາມຮູ້. ຕົງນີ້ຕ້ອງເບິ່ງເລື່ອງການປະຕິຮູບນີ້ຄືນໃໝ່ເນາະ. ຕົວທີສາມ ເວົ້ານະໂຍບາຍການປະຢັດນີ້ ຂ້າພະເຈົ້ານີ້ກໍຄິດຢູ່ວ່າ ກອງປະຊຸມເຮົານີ້ສ່ວນຫຼາຍແມ່ນຈັດຢູ່ຕ່າງແຂວງ. ເພື່ອຫຍັງ? ເພື່ອໃຫ້ມີງົບປະມານອຸດໜູນກັນ. ຈິງໆ ຫ້ອງການໃກ້ໆກໍມີ, ອອນລາຍກໍ ພວກເຮົາກໍມີລະບົບອອນລາຍ. ຄັນພວກເຮົາຢາກຊຸກຍູ້ກັນ ຊຸກຍູ້ທາງອື່ນກໍໄດ້ເນາະ, ບໍ່ແມ່ນຕ້ອງສ້າງແບບວ່າຕ້ອງປະຊຸມບັກໄກໆ ຂີ່ລົດບັກໄກໆ ທາງກໍບໍ່ໄດ້ດີ ເຈັບຫຼັງເຈັບແອວ. ເພື່ອຫຍັງ? ເພື່ອເປັນການປະຢັດບໍ? ພວກເຮົາຄິດວ່າມັນບໍ່ແມ່ນທາງອອກຕົວທີໜຶ່ງເນາະ. ຫຼາຍທ່ານກໍໄດ້ເວົ້າແລ້ວເລື່ອງການເງິນໂອນ ອັນນີ້ຂ້າພະເຈົ້າບໍ່ຂໍເວົ້າຄືນ. ແລະ ການປະມູນເຮົາເດ? ການປະມູນໃນລາຊະການນະ ຫາບໍລິສັດເຂົ້າປະມູນ ບໍລິສັດນັ້ນມັນຂຶ້ນຂອງຕົວເອງຫັ້ນແຫຼະ ເຂົ້າປະມູນຫັ້ນນະ. ມັນໂປ່ງໃສແລ້ວບໍ? ມັນສ້າງເຮັດໃຫ້ລາຍຮັບລາຍຈ່າຍຂອງລັດຖະບານນີ້ເພີ່ມຂຶ້ນ. ເຂົາບໍ່ໄດ້ຕວດສອບຄັກແນ່. ບໍລິສັດທີໜຶ່ງກໍເປັນຂອງອ້າຍ, ບໍລິສັດທີສອງກໍເປັນຂອງນ້ອງ, ນາມສະກຸນຂອງນ້ອງເມຍລູກ. ສຸດແລ້ວປະມູນເປີດມາກໍລາຄາສູງຫັ້ນແຫຼະເນາະ. ອັນນີ້ກໍຕ້ອງເບິ່ງຄືນເລື່ອງຄວາມເປັນຈິງ. ອັນນັ້ນຂ້າພະເຈົ້າ